ບາດນີ້ທ່ານຜູ້ຊົມ ກັບມາພູດຄຸຍກັນເຊັ່ນເຄີຍ ຮອກທາມກັບແມັກ ໃນວັນທີ 1 ເມສາ. ໃນ EP ນີ້ກໍໜ້າສົນໃຈທ່ານຜູ້ຊົມ, ຮັບຮອງວ່າເປັນ EP ທີ່ໜ້າສົນໃຈ ແລ້ວກໍບໍ່ເສຍເວລາທ່ານຜູ້ຊົມຢ່າງແນ່ນອນ. ແມັກນັ້ນກໍໄດ້ໄປຫາຂໍ້ມູນຢ່າງຈິງຈັງ ແລ້ວກໍວິເຄາະເຊີງຕົວເລກເນາະ ວ່າເປັນຫຍັງເຕໂຊນັ້ນຈຶ່ງຍາກ ຫຼືວ່າແທບເປັນໄປບໍ່ໄດ້ທີ່ຈະມາທຽບທັນກັບສະໜາມບິນສຸວັນນະພູມທ່ານຜູ້ຊົມ. ກໍເນື່ອງຈາກວ່າໃນຊ່ວງທີ່ມີການເປີດຕົວສະໜາມບິນເຕໂຊ ກໍມີຄົນກຳປູເຈຍນັ້ນອາດຈະສົງໄສເນາະວ່າເຕໂຊຈະມາລົ້ມສຸວັນນະພູມຫຼືບໍ່. ນັ້ນແມັກຈຶ່ງໄດ້ໄປທຳການຫາຂໍ້ມູນ ແລ້ວກໍວິເຄາະ ເພື່ອມາພູດຄຸຍທ່ານຜູ້ຊົມແບບເປັນກັນເອງ. ເຊິ່ງຕ້ອງບອກວ່າແມັກນັ້ນບໍ່ໄດ້ເວົ້າຕາມຕາກະສ່ວນຕົວ ຫຼືວ່າຕາມອາລົມເນາະ, ເຮົາຕ້ອງມີຕົວເລກເຊີງສະຖິຕິ, ເຫດຜົນ ແລ້ວກໍສິ່ງຕ່າງໆທີ່ສາມາດມາອ້າງອີງ ແລ້ວກໍອະທິບາຍເຫັນພາບໄດ້ທ່ານຜູ້ຊົມ. ດຽວເຮົາໄປເລີ່ມກັນທີ່ຂໍ້ທີໜຶ່ງເນາະ ວ່າເປັນຫຍັງເຕໂຊຈຶ່ງແທບເປັນໄປບໍ່ໄດ້ ຫຼືວ່າບໍ່ສາມາດທຽບກັບສຸວັນນະພູມໄດ້ຢ່າງແນ່ນອນທ່ານຜູ້ຊົມ. ຂໍ້ໜຶ່ງເລີຍກໍຄືເລື່ອງຂອງຂະໜາດຕະຫຼາດ ຫຼືວ່າດີມານກາສເນາະ. ສຸວັນນະພູມນັ້ນຮອງຮັບຜູ້ໂດຍສານໄດ້ສູງເຖິງ 60 ເຖິງ 65 ລ້ານຄົນຕໍ່ປີ, ເຊິ່ງກໍໜາແໜ້ນແທບຈະບໍ່ມີທີ່ຢູ່. ເຮົາຈຶ່ງເຫັນຂ່າວສະເໝີເນາະວ່າສຸວັນນະພູມນັ້ນກໍມີຄວາມພະຍາຍາມທີ່ຈະຂະຫຍາຍເທີມິນອລເນາະ ໃນການຮອງຮັບຜູ້ໂດຍສານ ອະນາຄົດກໍ 100 ລ້ານອັບຕໍ່ປີທ່ານຜູ້ຊົມ. ແຕ່ວ່າເຕໂຊນັ້ນຕັ້ງເປົ້າຢູ່ທີ່ປະມານແຕ່ 13 ເຖິງ 15 ລ້ານຄົນຕໍ່ປີ. ນີ້ຄືສິ່ງທີ່ເຕໂຊຕັ້ງເປົ້າເນາະ, ແຕ່ວ່າຈະເຖິງຫຼືບໍ່ກໍອີກເລື່ອງໜຶ່ງທ່ານຜູ້ຊົມ. ຂໍ້ນີ້ກໍແຕກຕ່າງກັນຊັດເຈນ. ສະຫຼຸບແລ້ວກໍຄືຂະໜາດຂອງຕະຫຼາດນັ້ນຕ່າງກັນຫຼາຍ, ເຊິ່ງການບິນເນາະ ຕ້ອງເລືອກຮັບທີ່ວ່າມີຕະຫຼາດທີ່ໃຫຍ່ກ່ອນສະເໝີ, ເຊິ່ງຂໍ້ນີ້ກໍຊັດເຈນເນາະ ບໍ່ມີຫຍັງຫຼາຍ. ຂໍ້ສອງກໍຄືເລື່ອງຂອງຮັບລະດັບໂລກປະທະກັບສະໜາມບິນໃໝ່. ແນ່ນອນ ຮັບລະດັບໂລກກໍຄືໝາຍເຖິງສຸວັນນະພູມ ທີ່ວ່າເປັນຣີຈີນໍລຮັບ ຫຼືວ່າເປັນຮັບໃນພູມິພາກຂອງອາຊຽນ, ກໍຄືຈະບິນມາທີ່ລາວ, ມຽນມາ ແມ່ນບໍ່? ຈາກອັງກິດຈະບິນມາຕົງເລີຍກໍບໍ່ສາມາດທຳໄດ້ແມ່ນບໍ່? ຕ້ອງບິນມາທີ່ສຸວັນນະພູມ ແລ້ວກໍຕໍ່ເຄື່ອງມາທີ່ ສປປ ລາວ ຫຼືວ່າມຽນມາເປັນຕົ້ນ. ນີ້ຄືເປັນຮັບຂອງອາຊຽນຢ່າງແທ້ຈິງ. ແຕ່ວ່າເຕໂຊນັ້ນເປັນສະໜາມບິນໃໝ່ ທີ່ວ່າຍັງບໍ່ທັນມີເນັດເວີກທ່ານຜູ້ຊົມ. ສະຫຼຸບຂໍ້ນີ້ກໍຄືຮັບນັ້ນຕ້ອງໃຊ້ເວລາບວກກັບຣູດ ຫຼືວ່າເສັ້ນທາງທີ່ວ່າເຊື່ອມຕໍ່ກັບທົ່ວໂລກ, ບໍ່ເປັນພຽງແຕ່ສ້າງເສັດແລ້ວຈະມາທຽບຊັ້ນກັບສຸວັນນະພູມໄດ້ທ່ານຜູ້ຊົມ. ຂໍ້ນີ້ກໍຊັດເຈນເນາະ. ຂໍ້ສາມນີ້ກໍຄືໜ້າສົນໃຈທ່ານຜູ້ຊົມ, ເລື່ອງຂອງສາຍການບິນຫຼັກ ຫຼືວ່າແອລາຍເບສ. ສຸວັນນະພູມນັ້ນມີທັງໄທແອເວ ທີ່ວ່າເປັນຟູເຊີວິດຮັບ ບວກກັບມີສາຍການບິນແບບໂລຄອສ ຫຼືວ່າສາຍການບິນທີ່ວ່າຕົ້ນທຶນຕ່ຳເນາະ, ເປັນອີກໜຶ່ງທາງເລືອກທີ່ວ່າສາມາດປະຢັດໄດ້. ມີທັງແອເອເຊຍ ແລ້ວກໍມີທັງຂອງຫວຽດນາມທ່ານຜູ້ຊົມ, ມີຫວຽດເຈັດ, ນົກແອ ແລ້ວກໍອີກຫຼາຍໆສາຍການບິນທ່ານຜູ້ຊົມ ທີ່ວ່າໃຊ້ເປັນຖານ. ເຕໂຊນັ້ນຍັງບໍ່ມີແອລາຍໃຫຍ່ທີ່ວ່າຕັ້ງຮັບຢ່າງຈິງຈັງທ່ານຜູ້ຊົມ. ເຊິ່ງຖາມວ່າເປັນຫຍັງເລື່ອງນີ້ຈຶ່ງສຳຄັນເນາະ? ການມີເບສແອລາຍເທົ່າກັບຕົວສ້າງຖ້ຽວບິນປະຈຳ, ຄືທີ່ແມັກໄດ້ເວົ້າໄປເນາະວ່າສຸວັນນະພູມນັ້ນມີທັງໄທແອເວ ທີ່ວ່າເປັນຟູເຊີວິດຮັບ, ວ່າຈະເປັນການບິນແບບເຟີສຄາສ ຫຼູຫຼາຕ່າງໆ ກໍມີໃຫ້ເລືອກຄົບບໍລິການແມ່ນບໍ່? ຫຼືວ່າຈະປະຢັດງົບກໍມີສາຍການບິນແບບໂລຄອສ ກໍຄືແອເອເຊຍ, ຫວຽດເຈັດ, ນົກແອຕ່າງໆເນາະ, ກໍຄືຈາກຫວຽດນາມກໍບິນມາກຸງເທບ, ຈາກກຸງເທບໄປຫວຽດນາມ, ແລ້ວກໍມີອີກສາຍການບິນຕ່າງໆ ທີ່ວ່າມັນບິນເປັນປະຈຳທຸກວັນເນາະ, ເຊັ່ນວ່າກຸງເທບໄປຫວຽດນາມນີ້ກໍຄືມີປະຈຳ, ບໍ່ຕ້ອງກັງວົນເນາະ, ຄືມີຖ້ຽວບິນປະຈຳທຸກໆວັນແມ່ນບໍ່? ເຮັດໃຫ້ມັນມີສະຖຽນລະພາບ. ແຕ່ວ່າກຳປູເຈຍເນາະ ອາດຈະບໍ່ມີ, ອາດຈະມີບາງວັນມີ, ບາງວັນບໍ່ມີ, ກໍຕ້ອງຕິດຕາມຕາມຕາລາງການບິນເອົາ. ແຕ່ວ່າສຸວັນນະພູມກໍຄືມີທຸກວັນ, ມີແນ່ນອນແມ່ນບໍ່? ນີ້ແຫຼະກໍຄືເປັນເບສແອລາຍທ່ານຜູ້ຊົມ, ແລ້ວກໍເປັນຄົນກຳນົດເສັ້ນທາງ ຫຼືວ່າຣູດເນັດເວີກ ທີ່ວ່າເຊື່ອມທົ່ວໂລກ, ເປັນຜູ້ສ້າງ ເປັນຜູ້ໂດຍສານຕໍ່ເຄື່ອງເນາະ ຫຼືວ່າທຣານຊິດພາເຊັນເຈີທ່ານຜູ້ຊົມ. ວິເຄາະເລິກໃນຂໍ້ນີ້ກໍຄື ສຸວັນນະພູມນັ້ນມີທັງທຣາຟິກໃນປະເທດ, ການຕໍ່ເຄື່ອງ, ການບິນຕົງຕ່າງປະເທດທີ່ວ່າລວມກັນຄົບຈົບທ່ານຜູ້ຊົມ. ການຕໍ່ເຄື່ອງເລີຍກໍຄື ຍົກຕົວຢ່າງກໍຄື ຕາມປະສົບການຈິງເນາະ ຄືແມ່ນແມັກຈະໄປທ່ຽວອິນເດຍຊີ້ນະ, ຈະບິນຈາກ ສປປ ລາວ ໄປອິນເດຍ ມັນກໍບໍ່ມີແມ່ນບໍ່? ນັ້ນຕ້ອງບິນໄປຕົງລົງທີ່ສຸວັນນະພູມກ່ອນ ແລ້ວກໍໄປຕໍ່ທີ່ອິນເດຍເປັນຕົ້ນ. ອັນນີ້ແຫຼະກໍຄືທາງນັ້ນໃຫ້ບໍລິການແບບຄົບຄັນ. ຕ່ວ່າເຕໂຊນັ້ນຍັງເພິ່ງພາແບບ OND ຫຼືວ່າຄົນບິນເຂົ້າ ແລ້ວກໍບິນອອກແບບໄປທາງດຽວເປັນຫຼັກເນາະ, ກໍຄືບໍ່ສາມາດທີ່ຈະຕໍ່ເຄື່ອງໄປຍັງຢູໂຣບ ຫຼືວ່າປະເທດຕ່າງໆໄດ້, ກໍຄືບິນໃນປະເທດຂອງກຳປູເຈຍເອງເປັນຫຼັກຫັ້ນນະທ່ານຜູ້ຊົມ, ກໍຄືມັນຍັງບໍ່ມີຄວາມຫຼາກຫຼາຍສູ້ກັບສຸວັນນະພູມໄດ້. ສະຫຼຸບຂໍ້ນີ້ກໍຄື ການທີ່ບໍ່ມີເບສແອລາຍເທົ່າກັບບໍ່ມີເນັດເວີກ ສາມາດເຕີບໂຕໃນໄລຍະສັ້ນໄດ້ຍາກຫຼາຍ. ແລະ ຂໍ້ສີ່ ຄືເລື່ອງຂອງເສດຖະກິດປະເທດ ຫຼືວ່າ economic power. ໄທນັ້ນ GDP 500,000 ລ້ານໂດລາສະຫະລັດ ທ່ານຜູ້ຊົມ, ເປັນທັງສູນກາງທຸລະກິດ, ການລົງທຶນ ແລະ ກໍການຜະລິດໃນພູມິພາກ. ຂະນະທີ່ກຳປູເຈຍນັ້ນພຽງແຕ່ 30,000 ລ້ານໂດລາສະຫະລັດນັ້ນແຫຼະ, ຕ່າງກັນຫຼາຍເທົ່າ. ເສດຖະກິດນັ້ນຍັງເພິ່ງພາການທ່ອງທ່ຽວ ແລ້ວກໍການຜະລິດນັ້ນກໍຍັງເປາະບາງເນາະ. ຖາມວ່າແລ້ວເລື່ອງນີ້ນະ ມັນສຳຄັນແນວໃດຕໍ່ກັບການບິນແມ່ນບໍ່? GDP ສູງເທົ່າກັບມີຄົນມີເງິນໃນການເດີນທາງ ທ່ານຜູ້ຊົມ. ບໍລິສັດບິນເຂົ້າມາທຳທຸລະກິດ, ດຶງດູດນັກລົງທຶນຕ່າງຊາດ, ເຮັດໃຫ້ເກີດ business travel ຢ່າງຕໍ່ເນື່ອງ. ເລື່ອງຂອງຄາໂກ ຫຼືວ່າການຂົນສົ່ງສິນຄ້າເຕີບໂຕຕາມເສດຖະກິດ. ນີ້ແຫຼະກໍຄືຄວາມສຳຄັນຂອງ GDP ຫຼືວ່າເລື່ອງຂອງເສດຖະກິດປະເທດເນາະ ທີ່ວ່າມີຄວາມກ່ຽວພັນກັບເລື່ອງຂອງການບິນ ທ່ານຜູ້ຊົມ. ແລ້ວກໍວິເຄາະເລິກຂໍ້ນີ້ແລ້ວກໍຄື ໄທນັ້ນມີດີມານທັງການທ່ອງທ່ຽວ, ທຸລະກິດ, ໂລຈິສຕິກ ກໍຄືຄົບວົງຈອນ. ໃນກຳປູເຈຍນັ້ນເພິ່ງພາແຕ່ການທ່ອງທ່ຽວເປັນຫຼັກເນາະ, ກໍຄືດີມານນັ້ນມັນບໍ່ສະຖຽນ. ຂໍ້ນີ້ກໍຄືຕ່າງກັນຫຼາຍ. ໄທກໍສາມາດມາທ່ອງທ່ຽວ, ອັນນີ້ແນ່ນອນຢູ່ແລ້ວວ່າເປັນເບີຕົ້ນຂອງໂລກນີ້ແຫຼະ, ກໍຄືການບິນທີ່ວ່າບິນເຂົ້າບິນອອກໃນເລື່ອງຂອງການທ່ອງທ່ຽວນີ້ ກໍຄືແທບຈະທຸກວັນ. ແລ້ວກໍໃນນັ້ນກໍມີນັກທຸລະກິດເນາະ, ແລ້ວກໍເລື່ອງຂອງໂລຈິສຕິກ ຫຼືວ່າການຂົນສົ່ງໄປນຳ ທ່ານຜູ້ຊົມ. ການບິນໄທນັ້ນເຮັດໄດ້ຫຼາຍຢ່າງເນາະ ໃນສຸວັນນະພູມ, ແຕ່ວ່າກຳປູເຈຍນັ້ນກໍມີແຕ່ການທ່ອງທ່ຽວ, ບິນເຂົ້າບິນອອກ, ທ່ອງທ່ຽວໃນປະເທດ ກໍຄືບໍ່ຫຼາກຫຼາຍ ທ່ານຜູ້ຊົມ, ບໍ່ສາມາດຈະເປັນຮັບສູ້ກັບສຸວັນນະພູມໄດ້ເລີຍ. ສຳລັບຂໍ້ນີ້ ອິນໄຊທີ່ສຳຄັນຂອງຂໍ້ນີ້ແລ້ວກໍຄື ສະໜາມບິນໃຫຍ່ບໍ່ໄດ້ເຕີບໂຕຈາກນັກທ່ອງທ່ຽວແຕ່ຢ່າງດຽວ, ແຕ່ເຕີບໂຕຈາກເສດຖະກິດທັງລະບົບເນາະ, ກໍຄືເລື່ອງຂອງຂະໜາດເສດຖະກິດນັ້ນແຫຼະ ເທົ່າກັບເປັນຕົວກຳນົດເພດານການເຕີບໂຕຂອງສະໜາມບິນ ທ່ານຜູ້ຊົມ. ແລະ ຫ້າ ກໍຄືການທ່ອງທ່ຽວ. ໄທນັ້ນນັກທ່ອງທ່ຽວທີ່ປະມານ 30 ເຖິງ 40 ລ້ານຄົນຕໍ່ປີ. ນີ້ຄືເປັນເກນປົກກະຕິເນາະ, 30 ລ້ານອັບ. ແຕ່ວ່າກຳປູເຈຍນັ້ນຢູ່ປະມານ 5 ເຖິງ 7 ລ້ານຄົນຕໍ່ປີ. ເຊິ່ງຂໍ້ນີ້ມັນກໍຕ່າງກັນຫຼາຍ ແລະ ຂໍ້ນີ້ກໍບໍ່ຕ້ອງອະທິບາຍຫຼາຍ ກໍຊັດເຈນເນາະ ວ່າດີມານຂອງຖ້ຽວບິນນັ້ນມັນຕ່າງກັນຫຼາຍ. ນັກທ່ອງທ່ຽວຕ້ອງການເຂົ້າມາໄທ 30 40 ລ້ານຄົນ, ເຮັດໃຫ້ມີຖ້ຽວບິນຫຼາຍແມ່ນບໍ່? ກຳປູເຈຍນັ້ນພຽງແຕ່ 5 ເຖິງ 7 ລ້ານຄົນ ທ່ານຜູ້ຊົມ. ບໍ່ໜຳຊ້ຳ ນັກທ່ອງທ່ຽວບາງຄົນ ຫຼືວ່າຈາກອັງກິດເນາະ, ຕົວຢ່າງວ່າຈະມາກຳປູເຈຍ ກໍບໍ່ສາມາດບິນຕົງໄດ້ແມ່ນບໍ່? ອາດຈະມາລົງທີ່ສຸວັນນະພູມກ່ອນ. ນີ້ແຫຼະກໍຄືຈະເພີ່ມຖ້ຽວບິນໃຫ້ກັບສຸວັນນະພູມໄດ້ອີກ. ແລະ ຫົກ ກໍຄືເລື່ອງຂອງໂຄງສ້າງພື້ນຖານທີ່ວ່າເຊື່ອມຕໍ່ກັນ. ສຸວັນນະພູມນັ້ນເຊື່ອມທັງລົດໄຟຟ້າ, ທາງດ່ວນ ແລະ ກໍໂລຈິສຕິກແບບຄົບຄັນ ແລະ ກໍສະດວກສະບາຍ. ເຕໂຊນັ້ນໃນລະຫວ່າງການພັດທະນາເນາະ, ກໍເປັນສະໜາມບິນນ້ອງໃໝ່. ສະຫຼຸບແລ້ວກໍຄືຂໍ້ນີ້ກໍແຕກຕ່າງກັນ, ການເຊື່ອມຕໍ່ການເດີນທາງຫຼັງຈາກທີ່ວ່າບິນມາເຖິງນີ້ກໍເປັນຫົວໃຈສຳຄັນຂອງການເປັນຮັບ. ແລະ ເຈັດ ກໍຄືເລື່ອງຂອງ supply chain ການບິນ ທ່ານຜູ້ຊົມ. ໄທນັ້ນມີ MRO ຄາໂກ ແລ້ວກໍໂລຈິສຕິກແບບຄົບວົງຈອນ ດັ່ງທີ່ແມັກໄດ້ເວົ້າໄປ. ແຕ່ວ່າກຳປູເຈຍນັ້ນຍັງເພິ່ງຈະເລີ່ມຕົ້ນເນາະ ແລ້ວກໍຍັງຈັບທາງບໍ່ໄດ້, ອາດຈະເປັນການບໍລິການໂດຍສານທົ່ວໄປ. ສະຫຼຸບແລ້ວກໍຄື ecosystem ນະ ກໍຄືສຳຄັນບໍ່ແພ້ກັບຕົວສະໜາມບິນ, ເຊິ່ງຂໍ້ນີ້ກໍຕ່າງກັນຫຼາຍ. ຂໍ້ທີແປດ ກໍຄືເລື່ອງຂອງພາບລັກ ແລ້ວກໍຄວາມເຊື່ອໝັ້ນ. ສຸວັນນະພູມນັ້ນໃຊ້ງານມາຢ່າງຍາວນານ ແລ້ວກໍຜ່ານບົດພິສູດຢ່າງຈິງຈັງ ແລ້ວກໍໄດ້ຮັບລາງວັນຕ່າງໆຫຼາກຫຼາຍເນາະ, ເປັນທີ່ຮູ້ຈັກ ແລ້ວກໍໄດ້ຮັບຄວາມໄວ້ວາງໃຈ. ສ່ວນເຕໂຊນັ້ນຍັງໃໝ່, ຍັງຕ້ອງສ້າງຄວາມເຊື່ອໝັ້ນ ຫຼືວ່າຍັງຕ້ອງສ້າງຕົວຕົນ ທ່ານຜູ້ຊົມ. ສະຫຼຸບແລ້ວກໍຄື aviation ນັ້ນຕ້ອງໃຊ້ຄວາມເຊື່ອໝັ້ນໃນໄລຍະຍາວ. ແລະ ເກົ້າ ກໍຄືການແຂ່ງຂັນໃນພູມິພາກ. ສຸວັນນະພູມນັ້ນບໍ່ໄດ້ແຂ່ງກັບເຕໂຊຢ່າງແນ່ນອນເນາະ, ກໍຄືມັນຄົນລະເລເວວ. ສຸວັນນະພູມແຂ່ງກັບສິງກະໂປ, ກົວລາລັມເປີ, ຈາກາຕາ ເປັນຕົ້ນ. ແຕ່ວ່າເຕໂຊນັ້ນຍັງ ເວົ້າງ່າຍກໍຄືຢູ່ຄົນກັບລະດັບດັ່ງທີ່ກ່າວມາເນາະ, ກໍຄືຍັງບໍ່ເຖິງລະດັບດຽວກັນ ທ່ານຜູ້ຊົມ. ມັນຄົນລະເທຍກັນຂອງສະໜາມບິນທີ່ວ່າເຕໂຊກັບສຸວັນນະພູມ, ເຊິ່ງກໍອາດຈະເວົ້າຕົງໄປແດ່, ແຕ່ມັນກໍຄືຄວາມຈິງເນາະ ສຳລັບ ຂໍ້ມູນ ຕົວເລກ ສະຖິຕິ ແລ້ວກໍເຊິ່ງເຫດຜົນທີ່ວ່າມັນມາປຽບທຽບກັນຫັ້ນນະ ກໍຄືມັນບົ່ງບອກຢ່າງຊັດເຈນ. ສຸດທ້າຍແລ້ວກໍຄືເລື່ອງຂອງ time factor ເນາະ. ສຸວັນນະພູມນັ້ນໃຊ້ເວລາຫຼາຍກວ່າ 20 ປີໃນການສ້າງຖານະ, ແຕ່ວ່າເຕຊົນນັ້ນເພິ່ງຈະເລີ່ມ. ຮັບນັ້ນບໍ່ສາມາດພິສູດ ຫຼືວ່າເລັ່ງໄດ້ວັນຫຼື 2 ວັນເນາະ, ຕ້ອງໃຊ້ເວລາ. ແລ້ວກໍເຕໂຊ ເຖິງວ່າຈະໃຊ້ເວລາອີກ 10 ປີ ຫຼືວ່າ 20 ປີຂ້າງໜ້າ, ອັນນີ້ເຮົາກໍບໍ່ສາມາດເດົາໄດ້. ແຕ່ວ່າຖ້າທຽບກັບຖານທີ່ມີປັດຈຸບັນ ແລ້ວກໍແນວໂນ້ມປັດຈຸບັນ ແລ້ວກໍເລື່ອງທີ່ມັນເປັນປັດໄຈສະໜັບສະໜູນຫຼາຍໆຢ່າງເນາະ, ຕ້ອງບອກວ່າແທບຈະທຽບກັບສຸວັນນະພູມໄດ້ຍາກເນາະ, ມັນຄົນລະເລເວວທ່ານຜູ້ຊົມ. ກໍປະມານນີ້ ທ່ານຜູ້ຊົມທີ່ວ່າຟັງມາຈຸດນີ້ ມີໂຕໃດຢາກຈະມາພູດຄຸຍ ຫຼືວ່າແລກປ່ຽນ ຫຼືວ່າເສີມຂໍ້ມູນໂຕໃດກໍເຕັມທີ່ທີ່ກໍຄອມເມັນ. ແລະ ພີນີ້ກໍຕ້ອງຂອບໃຈທຸກທ່ານທີ່ມາຮັບຊົມຮັບຟັງ. ພົບກັນໃໝ່ໃນພີຕໍ່ໄປ. ຂໍຂອບໃຈ.